ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາເດີ. ມາຊົມບັນຍາກາດຕອນກິນເຂົ້າພີ່ນ້ອງ ກິນເຂົ້າແລງ ແຕ່ວ່າກິນເວັນແດ່ ກິນເຂົ້າແລງນຳກັນເດີ. ສະບາຍດີພີ່ນ້ອງ ພີ່ນ້ອງຫຼາຍບ້ານໂຮມກັນ ມານຳກັນ ລົງລົດມານີ້ເປັນ 100 ຊີວິດພຸ້ນບໍ ປະມານນັ້ນ ປະມານນັ້ນແຫຼະ. ລົດກະບະສີ່ຄັນ ແລ້ວກະລົດທົວຄັນໜຶ່ງ. ອັນນີ້ເພິ່ນຕ້ອນຮັບຂັບສູ່ ກິນເຂົ້ານ້ຳຊຳປາ ບັນຍາກາດອົບອຸ່ນພີ່ນ້ອງ ອົບອຸ່ນ. ອັນນີ້ພີ່ນ້ອງບ້ານນາຈຽງ. ການກິນການຢູ່ນີ້ກະຊິບໍ່ຕ່າງກັນດອກພີ່ນ້ອງເນາະ. ອັນນີ້ກະເພິ່ນກະເຮັດແບບປະຢັດ ແຕ່ວ່າກິນອີ່ມທ້ອງຫັ້ນນະ ເຮັດເຂົ້າປຽກ ເຂົ້າປຽກເມັດ ເຂົ້າປຽກເສັ້ນ ຕ້ອນຮັບເນາະ. ອັນນີ້ກະເປັນພີ່ນ້ອງທາງບ້ານນາຈຽງ. ມີນ້ຳດື່ມ ມີອາຫານການກິນ. ພີ່ນ້ອງທາງຫ້ວຍມ່ວງກະຂົນຕູ້ຂົນເຄື່ອງສຽງມາແຕ່ບ້ານພຸ້ນເດ້ພີ່ນ້ອງເອີຍ. ຈັກຊິຕິດຕາມຊົມບັນຍາກາດເດີ ມື້ແລງນີ້ ຄືນນີ້ວ່າຊັ້ນຊະ ຄືນນີ້ນະ ຫອບ ທັງພີ່ນ້ອງບ້ານຫ້ວຍມ່ວງກະຫອບເອົາຕູ້ ຫອບເອົາເອເລັກໂທນມາ ຕິດຕາມຊົມພາບບັນຍາກາດຕອນກາງຄືນເດີພີ່ນ້ອງເດີ. ມາຄົບຊຸດໄດ໋ມື້ນີ້ຫາ. ມືຄີບອດກະມາແລ້ວ ຄີບອດຈັ່ງມາເນາະ. ຄີບອດມາ ມືຄີບອດກະຕ້ອງມາ. ເອີຍ ພີ່ນ້ອງຫຼາຍ. ແຊບຢູ່ບໍ່ປ້ານວນ? ປ້ານວນເອີຍ ແຊບບໍ່? ໂອ້ຍ ນາງເອກຂ້ອຍບໍ່ໄດ້ຍິນ. ເປັນຈັ່ງໃດ ອະລ່ອຍໄໝຄະ? ແຊບ. ມາ ມາພີ່ນ້ອງ ມາ ມາກິນນຳກັນເດີ. ໝາກພິກນີ້ເຈ້ໜວດວ່າໝາກພິກບ້ານ ອັນນີ້ຊ້ຳມາເຜັດແທ້ບໍ່ນະ. ແຊບ ຫຍັງກະແຊບເບິດ. ເພິ່ນສົງໄສເພິ່ນໄປຕັກໃສ່ຫຼາຍ ໝາກພິກບ້ານອັນນີ້ຄືບໍ່ເຜັດແທ້ເພິ່ນວ່າ. ໝາກພິກບ້ານໃດບໍ່ເຜັດ ມັນກະເຜັດເບິດຄູ່ບ້ານນັ້ນແຫຼະ. ໂອ້ຍ ຂອງເຈົ້າຂອງ ຂອງມັນໝຸ່ນ ມັນລະອຽດເນາະ ເຂົາເຈົ້າບໍ່ໄດ້ບົດຢາບ. ທັງພີ່ນ້ອງອັນສີສະຫວ່າງ ໜອງແຕ້ກະມາພີ່ນ້ອງ. ຫຼາຍບ້ານ. ຫ້ວຍຂະຫຍອງ ສີວິໄລ ນາໂມງ ສີສະຫວ່າງ ນາຄອງໄຜ່ ໜອງແຕ້ ສຸຂີຈະເລີນພອນ ສະແດງຄວາມນັບຖື ເຮີ້ຍ ພີ່ນ້ອງຢູ່ສີສະຫວ່າງຢູ່ທາງໃດເຮີ້ຍ? ແກ່ແມ່ວົງຊາວບ້ານນາຈຽງ ຈະເລີນພອນ ບ້ານສີວິໄລ ພົງ ບ້ານສີວິໄລ ພ້ອມຄອບຄົວ ເປັນປະທານຜ້າປ່າ ມີປັດໄຈຢູ່ 1000 ບາດ ອະນຸໂມທະນາບຸນນຳຄອບຄົວແມ່ເຖົ້າພົງ. ຢູ່ໃສແມ່ເຖົ້າພົງ? ຍົກມືດູແມ່ເຖົ້າພົງ. ແມ່ເຖົ້າພົງ ສີວິໄລ ຢູ່ທາງໃດແຫຼະ? ຄອບຄົວທີ 66 ຄອບຄົວແມ່ອອກເກ ແມ່ອອກເກ ແມ່ອອກເກ ບ້ານນາໂມງຫັ້ນນະ. ຊື່ແທ້ຊື່ແນວໃດ? ຢູ່ໃສແມ່ອອກເກ ແມ່ອອກເກ? ເອົາ ຊອງມຶງນັ້ນນີ້ກໍໄປກົດຖ່າຍຢູ່ແບບ ແມ່ກອງມາ ແມ່ອອກເກ ແມ່ອອກກອງມານັ້ນແຫຼະ. ຍົກມືແດ່ກວ່າເຮີ້ຍ. ຟັງໄວ້ນຳກັນນັ້ນແຫຼະ. ພ້ອມຄອບຄົວ ໂມທະນາເປັນປະທານຜ້າປ່າ ມີປັດໄຈຢູ່ 500 ບາດ. ຄອບຄົວທີ 68 ເສຍປີ ເຮືອນຫີນ ພ້ອມຄອບຄົວ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 500 ບາດ. ຄອບຄົວທີ 70 ຄອບຄົວແມ່ອອກອອນ ແມ່ອອກອອນ ບ້ານນາໂມງ ພ້ອມຄອບຄົວ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 500 ບາດ. ຄອບຄົວທີ 71 ແມ່ອອກຝັ່ງໄທ ອັນນີ້ບໍ່ຈັກຊື່ລາວ ເຂົາແຈກມາ ອ່ານຕາມນີ້ ຂຽນຕາມນີ້ອີກ. ແມ່ອອກຝັ່ງໄທ ແຕ່ວ່າເພິ່ນໂມມາແລ້ວແຫຼະ ເປັນ ຈິນ ຢູ່ໃສ ສິລິວັດຈິນ ຍົກມືໄດ້ບໍ່? ແນວອັນນັ້ນໃຫຍ່ຫັ້ນນະ ພໍ່ຄິນ ບ້ານຫ້ວຍມ່ວງ ພ້ອມຄອບຄົວ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 700 ບາດ ອະນຸໂມທະນາບຸນ. ທີ 76 ຄອບຄົວແມ່ອອກລ້ຽງ ຫຼານແມ່ລົດນັ້ນແຫຼະ ແມ່ອອກລ້ຽງ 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 ຫຼານແມ່ລົດ ລູກແມ່ຫຍັງ ລືມຊື່ ແມ່ອອກລ້ຽງ ບ້ານສີສະຫວ່າງ ພ້ອມຄອບຄົວ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 500 ບາດ. ຄອບຄົວທີ 77 ເອື້ອຍລັດດາ ຈາກອີຕາລີ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 1000 ບາດ ແມ່ນບໍ່? ແມ່ນແລ້ວເນາະ. ແລະກະຄອບຄົວທີ 78 ແມ່ອອກຂັນ ອັນນີ້ອ່ານໄປແລ້ວເນາະ ແມ່ຂັນ ອ່ານອີກກໍໄດ້ ແມ່ຂັນ ກົມຈັນທາ ພ້ອມຄອບຄົວ ຮ່ວມເປັນປະທານຜ້າປ່າ ມີປັດໄຈຢູ່ 1 ລ້ານກີບ ແລະກະເພິ່ນໄດ້ຮ່ວມໂມທະນາຄ່ານ້ຳມັນລົດອີກ 500,000 ກີບ ອະນຸໂມທະນາບຸນນຳ. ຄອບຄົວທີ ລູກຊາຍເຈົ້າບໍ່ຊື່ສອນ? ອັນນີ້ເພິ່ນໂມຫວ່າງເຊົ້ານີ້ເນາະ. ຄອບຄົວແມ່ນາຍຈົວ ຈະແມ່ນຊື່ ກໍບໍ່ຈັກ ນັນທະເສນ ນາມສະກຸນນັນທະເສນນັ້ນແຫຼະ ຈະເປັນເພິ່ນຊື່ຫຍັງແລ້ວ ຕອນນັ້ນເນາະ. ອະນຸໂມທະນາ ແລະ ຮ່ວມເປັນປະທານຜ້າປ່າ ປັດໄຈ 500 ບາດ. ຄອບຄົວທີ 80 ຄອບຄົວພໍ່ອອກໄມໂກ 500,000 ກີບ ແລະກະຄອບຄົວ 81 ອັນນີ້ພໍ່ອອກ ແມ່ອອກສົງ ແມ່ອອກສົງມານຳລະຫວາ? ນີ້ຫວາ ແມ່ອອກສົງ ມີຢູ່ 82 ຄົນ ບໍ່ແມ່ນ 83 ຄົນ ຂ້ອຍຂຽນແມ່ຂັນສອງເທື່ອ. ນີ້ກະແມ່ຂັນກົມຈັນທາ ນີ້ກະແມ່ຂັນກົມຈັນທາ ກະຖືວ່າ ອັນນີ້ກະຊິຜ່ານ ອັນນີ້ອອກຕົນຍາດໂຍມຜູ້ຕໍ່ຍອດ ອົດເອົາຄາວໜຶ່ງເດີ ຟັງສຽງຂ້ອຍກ່ອນ ກ່ອນຟັງເພງ. ກະຊິຜ່ານລາຍຊື່ລາຍນາມຂອງຕົນຍາດໂຍມຜູ້ທີ່ຈົດໄດ້ນະນີ້ເນາະ ຜູ້ທີ່ຈົດບໍ່ໄດ້ກະອະໂຫສິກຳໃຫ້ເດີ. ບາງຄົນກະຈັກໃຜຈັກຢາ ຈັກວ່າເຈົ້າຂ້ອຍບໍ່ພາບເອົາ ຄັນຢາກຕໍ່ແລ້ວກະມາຕໍ່ຕອນນີ້ເນາະ. ມາໂລດນີ້ ເອົາບໍ່? ຄັນຊິມາແລ້ວກະມາ ເອົາບາດມາແດ່ພໍ່ອອກ ໄປໃສ່ເບິດແຫຼະ ຊື້ບາດ ບາດເຮົາ ແມ່ອອກ ແມ່ອອກພູທອນ ແມ່ອອກນາວອນ ຊື້ຂອງມາ ຜູ້ໃດຂ້ອຍຂຽນຜິດຜູ້ໜຶ່ງນະ ແລະກະແມ່ອອກຊອນ 50,000 ກີບ ຄູດາວ ນາມົງ 120,000 ກີບ ແລະກະແມ່ອອກເຂົາ 120 ບາດ ມ່ວງ 50,000 ກີບ ແມ່ອອກຈິວ ນາມົງ 200 ບາດ ແລະກະແມ່ອອກລຳພອນ ຫ້ວຍມ່ວງ ບ້ານຫ້ວຍມ່ວງ 100,000 ກີບ ແລ້ວພໍ່ອອກກີນ້ອຍ 100,000 ກີບ ພໍ່ອອກນາງນາລິນ 200 ບາດ ແລ້ວກະແມ່ອອກບົວລອຍ 50,000 ກີບ ບໍ່ປະສົງອອກນາມກະ 50,000 ກີບ ແລະກະພິນຍາ ເພັງພະຈັນ ບ້ານນີ້ເນາະ ເພິ່ນມາຕໍ່ນຳ ບຸນລວຍ ແລະກະເອື້ອຍບົວລຽນ ຈາກສາລະວັນ ໂມທະນາ 300,000 ກີບ ແລະກະແມ່ເຖົ້າບອກເວີຍ 200 ບາດ ປາເມົາຖ່າຍ ແລະກະພໍ່ອອກເມີຍ 100 ບາດ ແລະກະນາງຟ້າ 100,000 ກີບ ທ້າວປົງ 100 ບາດ ພໍ່ເຖົ້າສີຈັນ 220 ບາດ ແລະກະນາງໄກ່ ມອບເງິນເປັນທີ່ຮຽບຮ້ອຍ. ໄດ້ລະ ເປັນຫຼັກຖານ. ແຕ່ວ່າໃຊ້ທ່ານໃຊ້ຜົວບໍ່ເຫັນ. ເອີ ເຈົ້າ ເອົາ ກ່ອນອື່ນກະເນາະ ທາງພະອາຈານຈ່ອຍເຮົາເພິ່ນກະວ່າພັກຜ່ອນ ກິນນ້ຳກິນທ່າກ່ອນເນາະ. ຫວ່າງໜຶ່ງນີ້ກະພວກເຮົາ ນາຈຽງບໍ ແນວໂຮມເນາະ ພ້ອມດ້ວຍລູກຫຼານເຮົາ ກະນຳການຈັດຕັ້ງທຸກພາກສ່ວນເນາະ ທີ່ໄດ້ໃຫ້ການຕ້ອນຮັບຂັບສູ່ພີ່ນ້ອງເຮົາທີ່ໄດ້ເດີນທາງມາຈາກ ເມືອງໄຊພູທອງ ເມືອງໄຊຂອງ ງາມສະຫງ່າ ມີຖ້ຳຜາປາສາດຫີນ ດິນແດນພະທາດໂພນ ໂພນຊ້າງສານ ສີສະເກດ ດອນຕານ ສາລີ ທົ່ວດິນ ຖິ່ນໝາກໂມຫວານ ນ້ຳຕານຫອມ ເຂົ້າຂາວສາວງາມ ຊາວປະຊາຮູ້ໝັ້ນອາດຫານຕໍ່ສູ້ ໄຊຊະນະລົງພູຫ້າດອນໃຫຍ່ ໄຊພູທອງ. ອັນນີ້ແມ່ນຄຳຂວັນຂອງເມືອງໄຊພູທອງ ພີ່ນ້ອງເນາະ. ເອົາ ກະຖືວ່າໄດ້ມາຮອດມາເຖິງເນາະ ມາຢ້ຽມຢາມຖາມຂ່າວ ເພິ່ນວ່າບຸນຮອດຍາດແກ້ວ ແຜນແສນສິບພັນກະບໍ່ໝາຍ ພີ່ນ້ອງເຮົາ. 10 ປີລ້ຳ 20 ປີລ້ຳ ຈຶ່ງເຫັນອົງມາຢາມມັງ ເຂົ້າຂຶ້ນເລົ້າເຫັນເຈົ້າຫຼອກເທື່ອດຽວ ພີ່ນ້ອງເອີຍເນາະ. ຫົນທາງທ່ຽວຄົດໂຄ້ງ ແຂນຊິໄກມັນລຳບາກ ຍາກປານໃດຂ້ອຍກະດັນມາພີ້ເພາະບຸນ. ບຸນນີ້ບໍ່ເປັນຕົນເປັນໂຕ ເພິ່ນວ່າບໍ່ຄືບັກແຕງບັກໂມ ຊິແບ່ງປັນກັນໄດ້. ຄັນວ່າຂອງຫາໄດ້ຄືດວງທຳອັນປະເສີດ ບັດມັນເກີດເດືອດຮ້ອນ ຍັງຊິໄດ້ເພິ່ງບຸນຊັ້ນດອກຫວາ ພີ່ນ້ອງເຈົ້າ. ເອົາ ກະຂໍອະນຸຍາດເນາະ ອ່ານຕໍ່ຍອດອີກຊະກ່ອນ ພີ່ນ້ອງເຮົາ ອີກເທື່ອໜຶ່ງເນາະ ເຈົ້າ. ກະຜູ້ທີໜຶ່ງກະຄືທາງພໍ່ປາງທອງ ພັດທະວົງເນາະ ພ້ອມດ້ວຍຄອບຄົວເນາະ. ອັນນີ້ກະແມ່ນພະນັກງານບຳນານເນາະ ຕະກີ້ກະຖືວ່າຢູ່ໃນຫ້ອງການປົກຄອງເມືອງສອງຄອນ ປັດຈຸບັນນີ້ກະອອກບຳນານແລ້ວ. ມື້ນີ້ກະຖືວ່າເພິ່ນກະໄດ້ມາເປັນເຈົ້າພາບເຈົ້າສັດທາ ແລະກະມາຕໍ່ຍອດນຳອີກເນາະ ກະມີປັດໄຈ 500 ບາດ 500 ບາດ. ເອົາ ທາງອະນຸກຳມະການເຮົາໄດ້ຮັບແລ້ວ ຂໍ ເງິນຈຳນວນທີ່ປ້າເມົາລວມຍອດ ປ້າເມົາໄດ້ມອບໃຫ້ ເນາະ. ຜູ້ທີສອງກະຖືວ່າແມ່ອອກລຸງ ບ້ານປັນສວງສະຫວັນເນາະ ໄດ້ມອບໃຫ້ພະອາຈານ ຫຼືວ່າຖວາຍໃຫ້ພະອາຈານເປັນທີ່ຮຽບຮ້ອຍເນາະ. ຖວາຍກະຊິມື້ອື່ນພຸ້ນແຫຼະເນາະ ເຂົ້າສູ່ພິທີກະຊິມື້ອື່ນເຊົ້າ. ມີປັດໄຈ 1 ແສນ. ຕຽມອາບນ້ຳ ຄ່ຳແລ້ວ. ອາບຢູ່ຫ້ວຍ ເຂົາອາບຢູ່ລູກ ອາບຢູ່ນີ້. ອຸ້ຍ ມັນຄົນຫຼາຍລູກ ແຖວນີ້ມີຖ່າຍຢູ່ບໍ່? ມັນເດິກ ຮະ ມັນເດິກ ມັນເດິກເນາະ. ເຮີ້ຍ ມັນເດິກ ໄປອາບຫ້ອງນ້ຳເນາະ. ມີຫ້ອງນ້ຳຕິລູກແຖວນະ? ບໍ່ມີຫ້ອງນ້ຳ ອາບໃສລູກ ອາບໃສ? ອາບຫ້ວຍ. ອ້າຍ ບໍ່ມີປິງບໍ່ລູກ? ນ້ຳໃສບໍ່ມີດອກ ນ້ຳໃສບໍ່ມີປິງ. ໂອ້ຍ ເບິ່ງແດ່ ຫຼານນ້ອຍວ່າໃຫ້ອາບນ້ຳຫ້ວຍໂລດວ່າຊັ້ນ. ອັນຕິມ ເຫັນຕິມຫຍັງ? ອໍ ບໍ່ມີຫ້ອງນ້ຳບໍ່? ອໍ ໂດຍ ໂດຍ ໂດຍ. ເຈົ້າກະອາບຫ້ວຍ. ອໍ ເຮີ້ຍ ເຂົາເຈົ້າກະອາບຫ້ວຍໃດ໋. ເອົາ ຄລິບນີ້ກະຊິຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ອີຫຍັງລູກ ອາບຢູ່ໃສ? ໃສ ຖ້າເຈົ້າອາບຢູ່ນີ້ບໍ່? ໃສ ລົງໄປໃສລູກ? ໄປລົງຂ້າງນະ ນີ້ບໍ່ລູກ? ໃສ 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 ໄປ ພາໄປເບິ່ງ. ສຸຂາພະລະ ປະຕິທານ ທະນະທານສົມບັດ ໝັ້ນຍືນ ໝັ້ນຍືນ ໃສລູກ ໃສ? ພອນໃດທີ່ສັກສິດ ຊີວິດໃດທີ່ລ້ຳເລີດ ພອນໃດທີ່ແສນຈະປະເສີດ. ລົງນີ້ບໍ່ລູກ? ໂອ້ ຖ້າອາບນ້ຳບໍ່ລູກ ອັນນີ້? ໂອ້ ອະນຸໂມທະນາ ລວມມູນຄ່າໃຫ້ ໂອ້ຍ ຂ້ອຍຊິພາສົນຢາງລົ້ມແລ້ວລູກ. ລົງນີ້ບໍ່ລູກ? ໂອ້ ໂອ້ຍ ເບິ່ງແດ່ຫຼານເນາະ ປ້າ ລົງອາບນີ້ເພິ່ນວ່າ. ເບິດແລ້ວບໍ່? ນີ້ເດີ ບັກຫຳກະລົງນີ້ບໍ່ລູກ? ລົງອາບນີ້ແມ່ນບໍ່? ໂອ້ຍ ໂອ້ຍ ສະຫຼາດແທ້ນີ້. ຂອບມຸກຂອບໃຈແທນອອກຕົນ ໃສເຮືອນບັກຫຳຢູ່ໃສ? ທີ່ມາຊ່ອຍ. ໂອ້ ໃກ້ກັນບໍ່ກັບເຮືອນພະອາຈານຈ່ອຍ? ໃກ້ກັນບໍ່ລູກ? ຕິດກັນບໍ່? ເປັນຍາດພີ່ນ້ອງກັນຢູ່ບໍ່? ໂອ້ຍ ສະເພາະຈຶ່ງ ເປັນຫຼານບໍ່? ອໍ ເປັນຫຼານພະອາຈານຈ່ອຍ. ອໍ ໃສເຮືອນເຈົ້າລູກ? ໄປ ພາໄປເບິ່ງເຮືອນ. ອາດຈະຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ຕິດຕາມຊົມຄລິບໜ້າຈ້າ.